ຫຼ້າສຸດອອນລົງຄລິບໄປເມື່ອວານນີ້ເນາະທຸກຄົນ, ອອນກະເວົ້າເລື່ອງບັນຫາຊີວິດອີ່ຫຍັງຕ່າງໆນານານີ້ແຫຼະເນາະທຸກຄົນ. ແລ້ວຫຼ້າສຸດເຂົາກໍມີຄົນບອກວ່າ ເລື່ອງຄອບຄົວ ມຶງກະຍັງເອົາມາບອກຊາວບ້ານເນາະ ວ່າຊັ້ນ. ແລະອີກຄົນກໍໄປຕອບວ່າ ກະແນວລາວຫາຍອດວິວຄົນລາວກະແບບນີ້ແຫຼະ ວ່າຊັ້ນ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍເລີຍຄ່ະທຸກຄົນຄ່ະ. ທຸກຄົນຄ່ະ ອອນບໍ່ແມ່ນຊິວ່າໄດ້ອີ່ຫຍັງດອກ ຄືຖ້າຄົນທີ່ວ່າຕິດຕາມອອນເຫິງໆ ຫຼືຕັ້ງແຕ່ຕົ້ນເລີຍທີ່ອອນເຮັດ YouTube ຄືຫຼາຍໆຄົນກໍຄິດວ່ານ້ອຍນັກເນາະ ອອນທີ່ຈະເວົ້າເລື່ອງຫັ້ນເລື່ອງນີ້. ແຕ່ອັນນີ້ຄືແບບວ່າບາງຄັ້ງມັນກຸ້ມໃຈ ມັນບໍ່ຈັກຊິເວົ້າອີ່ຫຍັງ ແບບມັນເກີນທີ່ເຮົາຈະຮັບໄຫວຫັ້ນນະທຸກຄົນ. ບາງຄັ້ງມັນກະແບບເມື່ອຍ ມັນທໍ້ນະທຸກຄົນ. ອອນກໍເລີຍກັບເວົ້າແດ່ນິດໆໜ້ອຍໆແຫຼະທຸກຄົນເອີຍເນາະ, ກະຢ່າຖືສາອອນຫຼາຍນະທຸກຄົນ. ຫຼ້າສຸດກະຍັງມີຄົນບອກວ່າ ບົ່ນເອົາອະໄລ ອີ່ຫຍັງປະມານນີ້, ກະແນວລາວຫາຍອດວິວ. ຄືອອນເຂົ້າໃຈເລີຍວ່າ ຄົນເຮົາອະ ມັນຈະມີດີ ແລະ ບໍ່ດີ, ແລ້ວຄົນເຮົາອະ ມັນກະຈະຄິດວ່າ ຢ້ານຄົນອື່ນໄດ້ດີກວ່າ ອີ່ຫຍັງປະມານນີ້. ຄືຢ່າງທີ່ພີ່ໆ FC ບອກແຫຼະ, ກ່ອນອື່ນອອນກໍຕ້ອງຂໍຂອບຄຸນພີ່ໆ FC ຫຼາຍໆເດີຈ້າ ທີ່ມາໃຫ້ຄຳແນະນຳອອນເນາະ. ເລື່ອງຕອນນີ້ກະເລີ່ມດີຂຶ້ນແລ້ວເນາະ, ອອນກະຊິພະຍາຍາມແບບວ່າ ເຂົາເອີ້ນວ່າຈັ່ງໃດອະ, ເຂົາເອີ້ນວ່າຄິດເຖິງຕົວເອງ ແລະ ລູກໃຫ້ມາກທີ່ສຸດເນາະ, ກໍຄືບໍ່ເອົາເລື່ອງຄົນອື່ນມາຄິດອີ່ຫຍັງປະມານນີ້ທຸກຄົນ. ຄືສິ່ງໃດທີ່ມັນບໍ່ດີ ເຮົາກໍຕັດໄປຊະເນາະ, ບໍ່ຕ້ອງມາຄິດອີ່ຫຍັງໃຫ້ມັນປວດຫົວນັ້ນເອງເນາະ ທຸກຄົນຄ່ະເນາະ. ຫຼາຍໆຄອມເມັນອອນກໍໄດ້ອ່ານໄປແລ້ວເດີທຸກຄົນ. ຫຼາຍໆຄົນບອກວ່າ ເອີຍ ແບບ ຈັກຊິແບບອີ່ຫຍັງອອນເອີຍ, ຈັ່ງຊີ້ແຫຼະ ຊີວິດບັນຫາຄອບຄົວເນາະ, ບໍ່ເລື່ອງໜຶ່ງກໍເລື່ອງໜຶ່ງ. ແມ່ນເນາະທຸກຄົນ, ແມ່ນອີ່ຫຼີ ຄືພີ່ໆ FC ວ່າ ເບິດເລື່ອງໜຶ່ງກໍຍັງເລື່ອງໜຶ່ງ, ເບິດເລື່ອງນີ້ກໍຍັງເລື່ອງນັ້ນ, ພໍເລື່ອງນີ້ແລ້ວກໍຍັງເລື່ອງອີກເລື່ອງ. ຄືນີ້ແຫຼະເນາະ ເອີ້ນວ່າຊີວິດມະນຸດເນາະທຸກຄົນ, ບໍ່ມີໃຜດອກບໍ່ມີບັນຫາ ແລະກໍບໍ່ມີໃຜດອກທີ່ຈະບໍ່ພໍ້. ບາງຄົນກໍອາດຈະບັນຫາທາງຈິດໃຈ, ບາງຄົນກໍອາດຈະບັນຫາທາງເງິນຄຳ ອີ່ຫຍັງປະມານນີ້, ມັນມີຫຼາຍຕໍ່ຫຼາຍຢ່າງເນາະ. ອອນຄິດວ່າ ເຮົາກໍເລີ່ມ ອາດຈະເຮົາເລີ່ມໃຫຍ່ແລ້ວມັ້ງເນາະທຸກຄົນ, ເຮົາກໍເລີຍເລີ່ມແບບວ່າມີບັນຫາເຂົ້າມາ, ແຕ່ຖ້າເຮົາຜ່ານຈຸດໆນີ້ໄປໄດ້ ເຮົາກໍຄືຊິດີຂຶ້ນ, ເຮົາກໍຄືຊິແບບເປັນຜູ້ໃຫຍ່ມາກພໍຂຶ້ນ, ເພາະວ່າເຮົາແບບມີຄອບຄົວ ມີລູກ ມີຫຍັງແລ້ວເນາະ, ເຮົາກໍເລີ່ມຈະແບບຄິດໄຕ່ຕອງອີ່ຫຍັງໃຫ້ມັນດີຂຶ້ນຫັ້ນນະ, ບໍ່ແບບບໍ່ວູ່ວາມ ບໍ່ຕັດສິນໃຈອີ່ຫຍັງແບບຕອນໆນັ້ນນະທຸກຄົນ. ເພາະວ່າຖ້າເຮົາຕັດສິນໃຈໄປແລ້ວອະ ສິ່ງນັ້ນມັນອາດຈະຍ້ອນກັບມາບໍ່ໄດ້ນັ້ນເອງເນາະ. ຄືພີ່ FC ເວົ້າແຫຼະທຸກຄົນເອີຍ, ສິ່ງໃດທີ່ມັນບໍ່ຄວນ ມັນບໍ່ດີກໍຕັດໄປຊະ. ເໝືອນທີ່ເຂົາເວົ້າແຫຼະທຸກຄົນ, ອີ່ຫຍັງເຂົາເອີ້ນວ່າ ນິ້ວໃດທີ່ມັນແບບເປັນຫັ້ນເປັນນີ້ ເຮົາກໍຕັດໄປ ອີ່ຫຍັງປະມານນີ້ແຫຼະທຸກຄົນເນາະ. ແມ່ນຄືເຂົາວ່າອີ່ຫຼີທຸກຄົນເອີຍເນາະ, ອອນກະເພິ່ງເຂົ້າໃຈເນາະ, ມາຄິດທົບທວນເບິ່ງ ກະແມ່ນຄືເພິ່ນເວົ້າໄດ້ແລ້ວທຸກຄົນເນາະ, ກະແມ່ນຄືເພິ່ນວ່າ ຄິດຫຼາຍກະປວດສະໝອງເປົ່າໆເນາະ. ເຮັດງານໄປຊະດີກວ່າເນາະ, ເຮັດງານເຮັດ YouTube ຂອງເຮົາໄປຊະເນາະ, ເຮັດງານປະຈຳ ເຮັດງານພິເສດ ກໍຄືເຮັດງານ YouTube ໄປນີ້ແຫຼະ, ສິ່ງບໍ່ຕ້ອງອີ່ຫຍັງມາກມາຍຫັ້ນນະ, ທຳງານທຳການໄປແລ້ວ ສິ່ງຕ່າງໆມັນກໍຄືຊິດີຂຶ້ນເອງນັ້ນເອງນະຄະທຸກຄົນຄ່ະ. ໂອເຄເນາະຄ່ະ, ຄລິບນີ້ນ້ອງອອນກໍມາເລົ່າສູ່ພີ່ໆ FC ຟັງ ແລະກໍມາຂໍຂອບຄຸນພີ່ໆ FC ເນາະ ທີ່ແນະນຳອອນເດີຈ້າເນາະ. ຕໍ່ຈາກນີ້ໄປກໍຄືຊິເປັນຜູ້ໃຫຍ່ມາກພໍຂຶ້ນເນາະ, ເປັນຮູ້ຈັກໄຕ່ຕອງອີ່ຫຍັງໃຫ້ມັນດີກວ່ານີ້ເນາະ. ຄືອອນຮູ້ເລີຍວ່າໃນຊ່ອງອອນເນາະ ກໍຈະມີແບບ ກໍຊິມີຄົນບາງຄົນກໍອາດຈະບໍ່ເຄີຍຕິດຕາມເຮົາ ແລ້ວກໍມາເວົ້າໃຫ້ເຮົາເນາະ, ແຕ່ອອນບໍ່ແຄດອກທຸກຄົນ, ເພາະວ່າເຮົາແບບຫາເງິນຫາຄຳອີ່ຫຍັງໂດຍເຫື່ອແຮງເຮົາ, ສິ່ງໃດທີ່ມັນແບບເພິ່ນແນະນຳກະເອົາມາປັບປຸງຕົວເອງໃຫ້ມັນດີຂຶ້ນ, ສິ່ງໃດທີ່ເຂົາເວົ້າເຂົາຢາກເຂົາວ່າກໍຄືຫູທວນລົມຫັ້ນແຫຼະເນາະ. ຫັ້ນແຫຼະທຸກຄົນຄ່ະ. ໂອເຄເນາະຄ່ະ, ຄລິບນີ້ອອນກໍຕ້ອງຂໍໂຕລາໄປເປັນເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ອີກຄັ້ງເນາະ ທີ່ແນະນຳອອນ ແລ້ວກໍເຕືອນສະຕິອອນເນາະ, ແລະຫຼາຍໆສິ່ງຫຼາຍຢ່າງກໍພ້ອມທີ່ຈະປະຊົນບັນຫາແຫຼະທຸກຄົນເອີຍເນາະ. ບໍ່ວ່າອີ່ຫຍັງຈະເກີດຂຶ້ນ ເຮົາກໍຕ້ອງນິ່ງເຂົ້າໄວ້ເນາະທຸກຄົນເນາະ, ນິ່ງເທົ່ານັ້ນທີ່ຈະຢຸດເລື່ອງທີ່ວ່າຄິດຟຸ້ງສ້ານອີ່ຫຍັງຫຼາຍໆສິ່ງຫຼາຍໆຢ່າງໄດ້. ໂອເຄຄ່ະ, ໄປແລ້ວຄ່ະ, ສະຫວັດດີຄ່ະ, ບາຍບາຍຄ່ະ.